ໃນໄລຍະວັນທີ 4 ຫາ 9 ມີນານີ້, ຄວາມກົດດັນສູງຂອງອາກາດເຢັນຈະປົກຄຸມຢູ່ທຸກພາກຂອງປະເທດດ້ວຍກຳລັງອ່ອນ, ເຊິ່ງຈະເຮັດໃຫ້ມີອາກາດເຢັນລົງເລັກນ້ອຍ ແລະ ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ພ້ອມທັງລົມພັດແຮງຢູ່ບາງທ້ອງຖິ່ນ, ໂດຍສະເພາະກໍຄືຢູ່ເຂດພາກເໜືອ. ຕາມການຄາດຄະເນຂອງກົມອຸຕຸນິຍົມ ແລະ ອຸທົກກະສາດໃຫ້ຮູ້ວ່າ, ໃນໄລຍະວັນທີ 9 ຫາ 14 ມີນາ 2025, ຄວາມກົດດັນສູງຂອງອາກາດເຢັນຈະປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ເຊິ່ງຈະເຮັດໃຫ້ອາກາດເຢັນລົງເລັກນ້ອຍ, ພ້ອມທັງມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ໂດຍສະເພາະເຂດພາກເໜືອລົງຫາພາກກາງ. ໃນໄລຍະວັນທີ 15 ຫາທ້າຍເດືອນມີນາ 2025, ມວນອາກາດຮ້ອນທີ່ມີກຳລັງປານກາງຫາແຮງຈະປົກຄຸມ ແລະ ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເຂົ້າໃນແຕ່ລະພາກ ແລະ ມີຝົນຕົກ, ຟ້າເຫຼື້ອມ, ຟ້າຮ້ອງ ແລະ ໝາກເຫັບຕົກ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ຄາດຄະເນສະພາບອຸນຫະພູມໃນເດືອນມີນາ 2025 ໂດຍສະເພາະເຂດພາກເໜືອ ແລະ ພາກໃຕ້, ອາກາດຈະຮ້ອນຢູ່ໃນເກນປົກກະຕິ. ສ່ວນບາງທ້ອງຖິ່ນຂອງພາກເໜືອດ້ານຕາເວັນອອກ ເຊັ່ນ ແຂວງຫົວພັນ, ຊຽງຂວາງ, ພາກກາງ ເຊັ່ນ ແຂວງບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ບາງທ້ອງຖິ່ນຂອງແຂວງພາກໃຕ້ ເຊັ່ນ ສາລະວັນ ແລະ ເຊກອງ, ອາກາດຈະເຢັນຢູ່ໃນເກນປົກກະຕິ. ເຊິ່ງໃນເດືອນມີນານີ້ ເຂດພາກເໜືອ, ພາກໃຕ້ ຈະມີຝົນຕົກຫຼາຍກວ່າເກນປົກກະຕິ. ພ້ອມນັ້ນ, ໃນໄລຍະເດືອນມີນາ ຫາ ພຶດສະພາ 2025 ແມ່ນຈະມີອາກາດຮ້ອນອົບເອົ້າ ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ ແລະ ລົມພັດແຮງເກີດຂຶ້ນຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນຄວນມີສະຕິລະມັດລະວັງ ແລະ ກຽມພ້ອມຮັບມືກັບສະພາບອາກາດທີ່ມີການປ່ຽນແປງດັ່ງກ່າວ, ໂດຍສະເພາະສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ແລະ ລົມພັດແຮງ, ເຊິ່ງຈະເຮັດໃຫ້ມີຕົ້ນໄມ້ໃຫຍ່, ປ້າຍໂຄສະນາ, ເສົາໄຟຟ້າຫັກລົ້ມ, ໃຫ້ຫຼີກລ່ຽງການໄປຢູ່ກ້ອງຕົ້ນໄມ້ໃຫຍ່ ແລະ ເດີ່ນກາງແຈ້ງທີ່ກວ້າງ ເພື່ອບໍ່ໃຫ້ຖືກຟ້າຜ່າ. ພ້ອມນີ້ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຢ່າງເປັນປະຈຳ.